ສະບາຍດີ ສະຫວັດດີຄັບພີ່ນ້ອງເນາະ, ຍິນດີຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວເໜືອອຸດົມໄຊ VIP ເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ກະຖືວ່າບ່າວເໜືອຫ່າງຫາຍໄປນານສົມຄວນພີ່ນ້ອງ, ຫຼັງຈາກທີ່ໄດ້ຖ່າຍຄລິບນ້ອງດາວນ້ອງຫຸ່ມເນາະ ແລ້ວກະວິຖີຊີວິດຕ່າງໆຢູ່ບ້ານບ່າວເໜືອເນາະ ມາຝາກມາຕ້ອນໃຫ້ພີ່ນ້ອງເຮົາ. ກະຖືວ່າລວມໆແລ້ວກະເກືອບປີເນາະພີ່ນ້ອງ, ປີປາຍເນາະ ປີກວ່າໆນີ້ແຫຼະພີ່ນ້ອງ. ບ່າວເໜືອເອງກະໄປທຳງານເນາະ, ນ້ອງຫຸ່ມເພິ່ນກະໄປທຳງານ, ນ້ອງດາວເພິ່ນກະໄປທຳງານຄືກັນເນາະພີ່ນ້ອງ. ສ່ວນນ້ອງດາວເພິ່ນກະຊິໄປທຳງານຢູ່ປະເທດໄທເນາະພີ່ນ້ອງ. ເພິ່ນກະກັບມາເນາະ, ຕອນນີ້ກະມາຫຼິ້ນສົງການນີ້ນະພີ່ນ້ອງເນາະ. ມື້ນີ້ກະເປັນໂອກາດດີເນາະພີ່ນ້ອງ, ກະບ່າວເໜືອໄດ້ມາຮອດບ້ານແລ້ວກະບໍ່ພາດເນາະ, ກະຊິພາພີ່ນ້ອງເຮົາໄປຫານ້ອງດາວເພິ່ນເນາະ, ມາຖາມນ້ອງດາວເພິ່ນກ່ອນເນາະ, ນ້ອງຫຸ່ມເພິ່ນກະຊິເອົາໄວ້ຕາມຫຼັງເນາະ. ເພາະວ່າຕອນນີ້ກະຊິໄປຖາມນ້ອງດາວເພິ່ນ ເພາະວ່ານ້ອງດາວເພິ່ນມາແຕ່ໄກແຮງເນາະພີ່ນ້ອງ, ມາແຕ່ປະເທດໄທເຮົາເນາະ, ຫຼັງຈາກທີ່ເພິ່ນໄດ້ໄປທຳງານເນາະ ຢູ່ປະເທດໄທເຮົາ ກະຕອນນີ້ເພິ່ນກະກັບມາບ້ານແລ້ວເນາະພີ່ນ້ອງ. ກະຊິໄປຖາມຂ່າວໆເພິ່ນແດ່ເນາະ, ເພາະວ່າພີ່ນ້ອງ FC ກະຝາກມາຫຼາຍສົມຄວນເນາະ ວ່າຄິດຮອດຄິດເຖິງນ້ອງດາວນ້ອງຫຸ່ມ, ຢາກໃຫ້ເອົາຄລິບນ້ອງດາວນ້ອງຫຸ່ມມາຝາກມາຕ້ອນໃຫ້ພີ່ນ້ອງເຮົາໄດ້ເບິ່ງແດ່ ໃຫ້ຫາຍຫ່ວງເນາະ ເພິ່ນວ່າເນາະ. ບ່າວເໜືອກະຊິພາພີ່ນ້ອງເຮົາໄປຫານ້ອງດາວກັນເລີຍເນາະ ວ່າເພິ່ນເປັນຈັ່ງໃດເນາະ, ຍັງສວຍຍັງງາມຄືເກົ່າບໍ່ ຫຼືວ່າເພິ່ນບໍ່ງາມແລ້ວບໍ່ເນາະ ຈັ່ງໃດເນາະ. ກະດຽວກະຊິພາພີ່ນ້ອງເຮົາໄປຫານ້ອງດາວນຳກັນເລີຍພີ່ນ້ອງ ໄປ. ນີ້ກະຂ້າມຝັ່ງທາງເນາະ ມາຫານ້ອງດາວເພິ່ນພີ່ນ້ອງ. ນີ້ກະເປັນບ້ານນ້ອງດາວເພິ່ນ. ພຸ້ນບ້ານບ່າວເໜືອກະຢູ່ຂ້າງລ່າງເນາະ. ນີ້ກະຈະເປັນບ້ານນ້ອງດາວເພິ່ນກະຢູ່ຟາກທາງເນາະພີ່ນ້ອງ. ໂອ້ ເດ້ ນ້ອງດາວເພິ່ນຫວີຜົມໃຫ້ນ້ອງສາວ. ໂອ້ ນາງອ້ວນ ຕາຍແລ້ວ. ນ້ອງສາວຫຼ້າເນາະ ຂອງນ້ອງດາວເພິ່ນ. ນີ້ ໂອ້ ອາບຫາກັນແລ້ວບໍ່? ໂດຍ ອາບ ອາບແລ້ວໂດຍອີກ. ໂທ້ ບໍ່ທຳມະດາພຸ້ນ. ມື້ນີ້ນ້ອງດາວເພິ່ນກະຮັບຜິດຊອບຢູ່ເບິ່ງນ້ອງ ເບິ່ງນ້ອງມັນຢູ່ເຮືອນເນາະພີ່ນ້ອງ. ບໍ່ໄດ້ຫຼິ້ນສົງການເນາະ ມື້ນີ້ກະຖືວ່າງຽບໆຢູ່ບ້ານເຮົາພີ່ນ້ອງ. ຍັງບໍ່ໄດ້ຍິນສຽງຕູ້ສຽງຫຍັງ. ຫຍັງ ເຮັດຫຍັງ ໃຫ້ຫຍັງ? ຫາແມ່. ຫາແມ່ຢູ່ໃສ? ຫາແມ່. ພຸ້ນ ໄປເບິ່ງນ້ອງດາວພາໄປຫຍັງ? ໄປລ້ຽງແບະ. ນ້ອງດາວເພິ່ນໄປເອົາແບະ ເອົາໂຕແພະ. ນີ້ກະໄປ ນ້ອງດາວເພິ່ນພາໄປເອົາໂຕແພະໂຕແບະເນາະພີ່ນ້ອງ. ປໍ ເບິ່ງຈັກຈັ່ນພີ່ນ້ອງ ບັກຫຼາຍບິນ. ໂອ້ ແບະນ້ອງດາວເພິ່ນບັກໃຫຍ່. ເປັນຜູ້ສາວລ້ຽງແບະແລ້ວບັດນີ້. ໂອ້ ນ້ອງດາວກັບມາບ້ານເນາະ ກັບມາລ້ຽງແບະເນາະພີ່ນ້ອງ. ໂນ່ນ ປາ ໂຕແບະບັກໃຫຍ່ ແບະນ້ອງດາວພຸ້ນ ຈູງຈົນບໍ່ແຜ່. ໄປເຮັດຫຍັງ? ໄປຂາຍ ຂາຍ ປະ ພຸ້ນ ນ້ອງດາວເພິ່ນເອົາແບະໄປຂາຍພີ່ນ້ອງເອີຍ ຂາຍເອົາເງິນໄປຫຼິ້ນສົງການ. ນ້ອງດາວບໍ່ມີເງິນຫຼິ້ນສົງການ ຈຳເປັນຕ້ອງຂາຍແບະພີ່ນ້ອງເອີຍ. ອໍ ບໍ່ທຳມະດາ ຈຳເປັນມາຂາຍຊັບສົມບັດຂອງພໍ່ຂອງແມ່ມາຫຼິ້ນສົງການ. ອັນຕະລາຍນ້ອງດາວ ໄປຊອກເງິນມາກໍບໍ່ໄດ້ນະ ມາຂາຍແບ້ຢູ່ເຮືອນໄດ້. ໄປ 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 ແບ້ບັກໃຫຍ່ເນາະ. ຈຳເປັນຂາຍແບ້ ຫຼິ້ນສົງການນ້ອງດາວເພິ່ນ. ໂອ້ ທຳມະດາ. ໂອ້ ອໍ ໂຕແບ້ບັກໃຫຍ່. ນ້ອງດາວເພິ່ນຈຳເປັນບໍ່ມີເງິນຫຼິ້ນສົງການ ຂາຍແບ້ມາຫຼິ້ນສົງການລຽບຮ້ອຍ. ໂອ້ ໂຕບັກໃຫຍ່ ໂຕແມ່ເດ້ນີ້ນະກໍໄດ້. ບໍ່ວ່າຊິຮອດຈັກໂລ ນ້ອງດາວລອງຊັ່ງເບິ່ງ ຈັກໂລ ເຈົ້າຂອງຊັ່ງກ່ອນເບິ່ງ ແບ້ກັບເຈົ້າຂອງອັນໃດຫຼາຍກວ່າ. ຊັ່ງເບິ່ງແມ. ພຸ້ນ ໂອ້ 47 48 48 ໂລ 47 ໂລ ນ້ອງດາວເພິ່ນ. ຍົກຈັບ. ເບິ່ງແມ່ນາງອ້ວນເຮົາ. ນ້ອງດາວກັບໂຕແບ້ສ່ຳກັນຕິ. ຕອນນັ້ນນີ້ນ້ອງດາວເພິ່ນບັກອ້ວນໆນະ ຕອນນັ້ນຮອດ 50 ປາຍ 60 ດຽວນີ້ຮອດແຕ່ 40 ປາຍໄດ໋. ລົງທຶນລົດຫຸ້ນ ໄປເຮັດທຳງານຢູ່ໄທ ລົດຫຸ້ນຈົນຮອດ 40 ກວ່າໂລ. ຍົກ ຢ່າເບິ່ງ ຈັກໂລ ເບິ່ງດູ. ໂອ້ຍ ມັນບໍ່ເຄິ່ງກາງ ເອົາເຄິ່ງກາງອັນໜຶ່ງ. ຄ່ອຍໆ ປ່ອຍ ຄ່ອຍໆ ປ່ອຍ ຄ່ອຍໆ. ໂອ້ຍ ຈັບ. ໂອ້ ຈັບ ຈັບ ຈັບຄ່ອຍໆ. ມັນເຄິ່ງກາງ ເຄິ່ງກາງ ເຄິ່ງກາງທ້ອງມັນແມ່ ເອົາໃສ່ທ້ອງ ຄ່ອຍໆ ຄ່ອຍ ເອົາ ສ່ຳນັ້ນແຫຼະ. ຄ່ອຍໆ ຄ່ອຍໆ ຫົວ ໄປຕິ ຕິ ເບິ່ງດູຈັກໂລ. ເບິ່ງດູ ມັນມື່ນນີ້. ບໍ່ແລ້ວຈັກເທື່ອ. ອ້າຍ ມັນເຄິ່ງກາງ ມັນບໍ່ເຄິ່ງກາງ. ຈັກໂລ? 31 31 31 ໂລ. ນ້ອງດາວເພິ່ນໄດ້ແຕ່ 40 ປາຍເນາະ ເກືອບເທົ່າກັນ. ຄືວ່າເນາະພີ່ນ້ອງ ຕອນນີ້ກໍມາຢູ່ກັບນ້ອງດາວເພິ່ນເນາະພີ່ນ້ອງ ກໍຫຼັງຈາກທີ່ວ່າຫ່າງຫາຍກໍດົນເນາະ ນ້ອງດາວເນາະ ກໍຖືວ່າໄດ້ປີໜຶ່ງເດ້ນ້ອງ. ຖືວ່າເຮົາໄປ ນ້ອງດາວເພິ່ນໄປທຳງານຢູ່ໄທເນາະ ບ່າວເໜືອເອງກໍໄປຢູ່ລາວນີ້ພີ່ນ້ອງ. ນ້ອງໂຮມເພິ່ນກໍໄປຢູ່ລາວຄືກັນເນາະ ນ້ອງໂຮມເພິ່ນໄປຢູ່ນະຄອນຫຼວງວຽງຈັນເນາະ ໄປເປັນເດັກເສີບເນາະ ໄປເປັນພະນັກງານເນາະ ໄປເສີບອາຫານເນາະ ຢູ່ຮ້ານເນາະ. ສ່ວນນ້ອງດາວເພິ່ນກໍພຸ້ນເນາະ ໜີໄປຢູ່ປະເທດໄທເຮົາເນາະ ຫາກໍມາເນາະ ບໍ່ຮູ້ວ່າໄດ້ເງິນຫຼາຍເງິນໜ້ອຍກໍບໍ່ຮູ້ນະ ຮູ້ແຕ່ວ່ານ້ອງດາວເພິ່ນເອົາແບ້ໄປຂາຍກໍຮູ້ແລ້ວວ່າບໍ່ມີເງິນ ບໍ່ມີເງິນຫຼິ້ນສົງການແລ້ວເນາະພີ່ນ້ອງ. ກໍຄືວ່າແຫຼະ ກະດົນນານເນາະ ທີ່ວ່າບໍ່ໄດ້ເອົາຄລິບມາລົງໃຫ້ພີ່ນ້ອງເຮົາໄດ້ເບິ່ງ ເພິ່ນກໍເປັນຫ່ວງນ້ອງດາວຫຼາຍເດ້ FC ເພິ່ນກໍວ່າຄິດຮອດນ້ອງດາວເນາະ ຢາກໃຫ້ຖ່າຍຄລິບນ້ອງດາວແດ່ ເພິ່ນວ່າເນາະ. ມື້ນີ້ກໍຖືວ່າໂອກາດດີເນາະພີ່ນ້ອງ ມາຫຼິ້ນສົງການເນາະ ກໍໄດ້ມີໂອກາດໄດ້ພົບພໍ້ກັບນ້ອງດາວເນາະ. ນ້ອງຮຸ່ມເພິ່ນກໍກັບບ້ານເນາະ ແມ່ນບໍ່? ໂດຍ. ນ້ອງຮົ່ມເພິ່ນກໍກັບບ້ານເນາະ ແລ້ວກະນ້ອງດາວເພິ່ນກໍກັບ ບ່າວເໜືອກໍກັບ. ມື້ນີ້ກໍໂອກາດດີ ກໍເລີຍວ່າຊິມາຖ່າຍຄລິບມາລົງໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ກະພີ່ນ້ອງເຮົາກໍຖາມຕະຫຼອດເວລາເນາະວ່າ ຢາກໃຫ້ຖ່າຍຄລິບນ້ອງດາວນ້ອງຮົ່ມລົງໃຫ້ແດ່ເນາະ ຄິດຮອດຄິດເຖິງເນາະ ຫຼາຍ ຖືວ່າຫຼາຍເດືອນ ຫຼາຍ ຄືວ່າປີເນາະພີ່ນ້ອງ ປີກວ່ານີ້ເນາະພີ່ນ້ອງ ທີ່ວ່າບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ກໍຄືວ່າເນາະ ມື້ນີ້ກໍຊິມາຖາມນ້ອງດາວເພິ່ນເປັນຈັ່ງໃດ ໄປຢູ່ຝັ່ງໄທເນາະ ໄປເຮັດອີ່ຫຍັງ? ໄປຢູ່ຮ້ານອາຫານ KFC. ອໍ ຢູ່ຮ້ານອາຫານ KFC ເນາະ ກໍຖືວ່າຂາຍໄກ່ ຈຳພວກໄກ່ເນາະ ໄກ່ທອດເນາະ. ແມ່ນ ໄກ່ທອດ. ໂອ້ ສົງໄສນ້ອງດາວເພິ່ນຈະກິນຕະຫຼອດ ຄືຊິອ້ວນເນາະ ບໍ່ອ້ວນຊ້ຳເນາະພີ່ນ້ອງ. ນ້ອງດາວເພິ່ນກໍມາກໍຍັງຈ່ອຍກວ່າເກົ່າເນາະ. ເມື່ອກ່ອນນີ້ນ້ອງດາວເພິ່ນອ້ວນແຮງເດ້ເນາະພີ່ນ້ອງ. ຖ້າພີ່ນ້ອງເຮົາໄປຍ້ອນເບິ່ງຄລິບຍ້ອນຫຼັງເນາະ ກໍຖືວ່ານ້ອງດາວເພິ່ນອ້ວນເດ້ເມື່ອກ່ອນເນາະ. ແຕ່ນີ້ກໍໄປຢູ່ປະເທດໄທເຮົາມາ ກໍຄືວ່າຈ່ອຍຫຼາຍ 40 ກວ່າໂລເນາະ ສ່ຳກັບໂຕແບ່ເນາະ. ກະແບ່ກັບນ້ອງດາວເພິ່ນກະເກືອບສ່ຳກັນເນາະ. ກະເປັນຈັ່ງໃດ ໄປພຸ້ນກະໂອເຄຢູ່ບໍ່ ຫຼືໄປເຮັດວຽກຢູ່ໄທຫັ້ນນະ ເປັນຈັ່ງໃດ ກະໂອເຄຢູ່ຕິ? ໂອເຄ ໂອເຄຢູ່. ຢູ່ພຸ້ນກະບໍ່ມີຫຍັງກິນນອກຈາກໄກ່. ຕື່ນເຊົ້າມາກະກິນໄກ່ ຕອນແລງກະກິນໄກ່. ໂອ້ ນ້ອງດາວເພິ່ນເນາະ ຖືວ່າຂາຍໄກ່ ກິນແຕ່ໄກ່ເນາະ. ແມ່ນ. ໂອ້ ມັນທຳມະດານ້ອງດາວເພິ່ນເນາະ. ເປັນໄປພຸ້ນກະຈັ່ງໃດກໍມີໝູ່ມີເພື່ອນເປັນໄອ້ນັ້ນນະ ຄົນໄທເຮັດວຽກນຳກັນ ໄປທຳງານດ້ວຍກັນນະ ຫຼືວ່າມີແຕ່ຄົນລາວບໍ? ຄົນລາວມີແຕ່ເຮົາສາມຄົນ ມານຳກັນສາມຄົນ. ອໍ ຄົນລາວສາມຄົນ ແລ້ວຈາກນັ້ນກໍເປັນຄົນໄທເນາະ. ອໍ ເນາະ ກະຄຸ້ນເຄີຍກັນບໍ່? ຄືເຮັດວຽກຫັ້ນກະ ເຄີຍ ເຄີຍກັນຫຼາຍບໍ່? ເວລາກັບເປັນຈັ່ງໃດ ເຂົາກະເປັນຫ່ວງບໍ່ ຫຼືວ່າຈັ່ງໃດ? ເຂົາກະຈັ່ງໃດ ຄິດຈັ່ງໃດວ່າເຮົາຊິກັບມາແລ້ວຈັ່ງຊີ້ນະ ຈັ່ງຊີ້ ເຂົາກະຮູ້ສຶກຈັ່ງໃດ? ເຂົາກະເສຍໃຈ ແລ້ວກະບໍ່ຢາກໃຫ້ກັບ. ເຂົາກໍບໍ່ຢາກໃຫ້ກັບແຫຼະເນາະ. ແມ່ນ. ເພາະວ່າຢູ່ນຳກັນດົນແຫຼະເນາະ. ແມ່ນ. ສ່ວນຫຼາຍ ເລີ່ມສະໜິດກັນຈັ່ງຊີ້ລະ ພໍດີກັບ. ແມ່ນ. ນ້ອງດາວເພິ່ນກໍມີປະສົບການເນາະ ເຮັດໄກ່ເນາະ ໄປຂາຍໄກ່ເນາະ. ໂອກາດໜ້າເນາະ ນ້ອງດາວເພິ່ນກໍຊິເປີດຮ້ານຂາຍໄກ່. ສຸດທ້າຍບໍ່ມີໃຜອຸດໜູນເນາະພີ່ນ້ອງ ບໍ່ມີໃຜຊື້ເນາະ. ທອດກໍດຳໆເນາະ ບໍ່ມີໃຜຊິກິນເນາະ. ໄປພຸ້ນມີແຕ່ຂາຍຢ່າງດຽວ ບໍ່ໄດ້ນັ້ນນະ ບໍ່ໄດ້ທອດອະ ເປັນຄົນທອດບໍ່ແມ່ນຕິ ຫຼືວ່າ? ເວລາບໍ່ມີໃຜທອດກະປ່ຽນກັນ. ອໍ ຕ້ອງໄດ້ປ່ຽນກັນທອດຈັ່ງຊີ້ເນາະ. ເງິນເດືອນເດ ເປັນຈັ່ງໃດ? ເຂົາໄລ່ໃຫ້ຈັ່ງໃດ? ເປັນລາຍວັນບໍ່ ຫຼືວ່າເປັນເດືອນບໍ່ ຫຼືວ່າຈັ່ງໃດ? ເປັນເດືອນ. ເດືອນເຂົາໄລ່ເປັນຈັ່ງໃດ? ເທົ່າໃດ? ໄດ້ເງິນ 12,000 30,000. 12,000 13,000 ອໍ ກໍ ແຕ່ວ່າ ຖ້າວ່າໄລ່ເປັນວັນກໍວັນໜຶ່ງ 300 ເນາະ 400 ເນາະ. 300 400 300-400 ເນາະ. ໂອ້ ເວລາກິນຢູ່ເດ ຈັ່ງໃດ? ເຮົາກິນເອງບໍ່ ຫຼືວ່າຈັ່ງໃດ? ຊື້ກິນເອງ. ໂອ້ ຊື້ກິນເອງ ກໍເລີຍບໍ່ມີເງິນເກັບ. ນ້ອງດາວເອີຍເນາະພີ່ນ້ອງ ຊື້ກິນເອງມັນຕ້ອງໄດ້ກິນແບບ ໂອ້ ຊື້ກິນເອງກໍໝົດຫຼາຍເດ້ເນາະ. ມັນກໍແພງ ແພງບໍ່? ຂອງກິນຢູ່ໄທເຮົາ ມັນກໍຄືຢູ່ລາວບໍ່ ຫຼືວ່າສ່ຳກັນບໍ່ລາຄາ? ກະສ່ຳໆກັນ. ສ່ຳໆກັນເນາະ. ກໍດີ ກໍດີເນາະ ເພາະວ່າເວລາພັກເຊົາເດ ເຮັດຈັ່ງໃດ? ຢູ່ນຳໄອ້ເຈົ້າຂອງເພິ່ນບໍ່ ຫຼືວ່າເຮົາເຊົ່າເອງ? ເຊົ່າເອງ. ອໍ ພັກກໍເຊົ່າເອງ. ເທົ່າໃດ ຫຼາຍບໍ່ ທີ່ພັກອະ? ຄ່າຫ້ອງກະ 4,000. ອໍ 4,000. ແມ່ນ. ຕໍ່ຫ້ອງໜຶ່ງ ຕໍ່ເດືອນນະ? ຕໍ່ເດືອນ ເຂົາກໍໄລ່ຄ່າໄຟຄ່ານ້ຳຕ່າງຫາກ. ອໍ 4,000 ຫັ້ນເປັນອັນນ່າ ສະເພາະຫ້ອງບໍ່? ແມ່ນ. ຄ່າໄຟນ້ຳນີ້ກໍເອົາໄລ່ເປັນຕ່າງຫາກບໍ່? ແມ່ນ. ອໍ 4,000. ເດືອນໜຶ່ງກໍຕົກຢູ່ 5,000 ກວ່າ. ອໍ ເດືອນໜຶ່ງ 5,000 ກວ່າໆ ນອນຫ້ອງໜຶ່ງປະມານສອງຄົນ ສາມຄົນ ສີ່ ສາມຄົນ. ສາມຄົນ 5,000 ກໍຜູ້ລະພັນປາຍເນາະ ຜູ້ລະພັນກວ່າບາດເນາະ. ໂອ້ ກໍເກືອບ 2,000 ເນາະ ເກືອບ 2,000 ເລີຍເນາະພີ່ນ້ອງ. ກໍ ໂອ້ ກໍຊິບໍ່ມີເງິນເກັບແທ້ເນາະ ເນາະ. ຂອງກິນຍັງບໍ່ໄລ່ເນາະ ກິນຕ່າງຫາກເນາະ ເຮົາຊື້ເອງ. ອໍ ກໍຄືວ່າເນາະພີ່ນ້ອງ ໝື່ນປາຍມັນກະບໍ່ໄດ້ຫຼາຍເນາະ ກໍບໍ່ໄດ້ນ້ອຍ ເພາະວ່າເຮົາຊື້ກິນເອງ. ຖ້າວ່າເຮົາຢູ່ນຳເຂົານີ້ກໍຊິໂອເຄຢູ່ເນາະ. ໂອເຄຢູ່. ແຕ່ວ່າເຮົາຊື້ກິນເອງ ຄ່າເຊົ່າຄ່າຫຍັງເນາະ ມັນກະອາດຈະຫຍຸ້ງຍາກແດ່ໜ້ອຍໜຶ່ງເນາະພີ່ນ້ອງ. ກະຄືວ່າກະຍັງຊິມີເງິນເກັບບໍ່ຫຼາຍ ກໍຕິດຕົວຄ່າລົດຕິກັບບ້ານ. ເນາະພີ່ນ້ອງ ກະຄືວ່າເນາະພີ່ນ້ອງ ຕອນນີ້ກະມາຢູ່ກັບນ້ອງດາວເພິ່ນເນາະພີ່ນ້ອງ. ກະຫຼັງຈາກທີ່ວ່າຫ່າງຫາຍກະດົນເນາະນ້ອງດາວເນາະ ກະຖືວ່າໄດ້ປີໜຶ່ງເດ້ນ້ອງ. ຖືວ່າເຮົາໄປ ນ້ອງດາວເພິ່ນໄປທຳງານຢູ່ໄທເນາະ ບ່າວເໜືອເອງກະໄປຢູ່ລາວນີ້ພີ່ນ້ອງ. ນ້ອງຮຸມເພິ່ນກະໄປຢູ່ລາວຄືກັນເນາະ ນ້ອງຮຸມເພິ່ນໄປຢູ່ນະຄອນຫຼວງວຽງຈັນເນາະ ໄປເປັນເດັກເສີບເນາະ ໄປເປັນພະນັກງານເນາະ ໄປເສີບອາຫານເນາະ ຢູ່ຮ້ານເນາະ. ສ່ວນນ້ອງດາວເພິ່ນກະພຸ້ນເນາະ ໜີໄປຢູ່ປະເທດໄທເຮົາເນາະ ຫາກໍມາເນາະ ບໍ່ຮູ້ວ່າໄດ້ເງິນຫຼາຍເງິນໜ້ອຍກໍບໍ່ຮູ້ນະ ຮູ້ແຕ່ວ່ານ້ອງດາວເພິ່ນເອົາແບ້ໄປຂາຍກໍຮູ້ແລ້ວວ່າບໍ່ມີເງິນ ບໍ່ມີເງິນຫຼິ້ນສົງການແລ້ວເນາະພີ່ນ້ອງ. ກໍຄືວ່າແຫຼະ ກະດົນນານເນາະ ທີ່ວ່າບໍ່ໄດ້ເອົາຄລິບມາລົງໃຫ້ພີ່ນ້ອງເຮົາໄດ້ເບິ່ງ ເພິ່ນກໍເປັນຫ່ວງນ້ອງດາວຫຼາຍເດ້ FC ເພິ່ນກໍວ່າຄິດຮອດນ້ອງດາວເນາະ ຢາກໃຫ້ຖ່າຍຄລິບນ້ອງດາວແດ່ ເພິ່ນວ່າເນາະ. ມື້ນີ້ກໍຖືວ່າໂອກາດດີເນາະພີ່ນ້ອງ ມາຫຼິ້ນສົງການເນາະ ກໍໄດ້ມີໂອກາດໄດ້ພົບພໍ້ກັບນ້ອງດາວເນາະ. ນ້ອງຮຸມເພິ່ນກໍກັບບ້ານເນາະ ແມ່ນບໍ່? ໂດຍ. ນ້ອງຮຸມເພິ່ນກໍກັບບ້ານເນາະ ແລ້ວກໍນ້ອງດາວເພິ່ນກໍກັບ ບ່າວເໜືອກໍກັບ. ມື້ນີ້ກໍໂອກາດດີ ກໍເລີຍວ່າຊິມາຖ່າຍຄລິບມາລົງໃຫ້ພີ່ນ້ອງເຮົາໄດ້ເບິ່ງເນາະ. ກໍພີ່ນ້ອງເຮົາກໍຖາມຕະຫຼອດເວລາເນາະວ່າ ຢາກໃຫ້ຖ່າຍຄລິບນ້ອງດາວນ້ອງຮຸມລົງໃຫ້ແດ່ເນາະ ຄິດຮອດຄິດເຖິງເນາະ ຫຼາຍ ຖືວ່າຫຼາຍເດືອນ ຫຼາຍ ຄືວ່າປີເນາະພີ່ນ້ອງ ປີກວ່ານີ້ເນາະພີ່ນ້ອງ ທີ່ວ່າບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ກໍຄືວ່າເນາະ ມື້ນີ້ກໍຊິມາຖາມນ້ອງດາວເພິ່ນເປັນຈັ່ງໃດ ໄປຢູ່ຝັ່ງໄທເນາະ ໄປເຮັດອີ່ຫຍັງ? ໄປຢູ່ຮ້ານອາຫານ KFC. ອໍ ຢູ່ຮ້ານອາຫານ KFC ເນາະ ກໍຖືວ່າຂາຍໄກ່ ຈຳພວກໄກ່ເນາະ ໄກ່ທອດເນາະ. ແມ່ນ. ໄປເຮັດວຽກຢູ່ໄທນະ ເປັນຈັ່ງໃດ ກໍໂອເຄຢູ່ຕິ? ໂອເຄ ໂອເຄຢູ່. ເຈົ້າ ຢູ່ພຸ້ນກໍບໍ່ມີຫຍັງກິນນອກຈາກໄກ່. ຕື່ນເຊົ້າມາກໍກິນໄກ່ ຕອນແລງກໍກິນໄກ່. ໂອ້ ນ້ອງດາວເພິ່ນເນາະ ຖືວ່າຂາຍໄກ່ ກິນແຕ່ໄກ່ເນາະ. ແມ່ນ. ໂອ້ ມັນທຳມະດານ້ອງດາວເພິ່ນເນາະ. ເປັນໄປພຸ້ນກໍຈະໄດ້ກໍມີໝູ່ມີເພື່ອນເປັນໄອ້ນັ້ນນະ ຄົນໄທເຮັດວຽກນຳກັນ ໄປທຳງານດ້ວຍກັນນະ ຫຼືວ່າມີແຕ່ຄົນລາວ? ຄົນລາວມີແຕ່ເຮົາສາມຄົນ ມານຳກັນສາມຄົນ. ອໍ ຄົນລາວສາມຄົນ ແລ້ວຈາກນັ້ນກໍເປັນຄົນໄທເນາະ. ອໍ ເນາະ ກໍຄຸ້ນເຄີຍກັນບໍ່? ຄືເຮັດວຽກຫັ້ນກໍ ເຄີຍ ເຄີຍກັນຫຼາຍບໍ່? ເວລາກັບເປັນຈັ່ງໃດ ເຂົາກໍເປັນຫ່ວງບໍ່ ຫຼືວ່າຈັ່ງໃດ? ເຂົາກໍຈັ່ງໃດ ຄິດຈັ່ງໃດວ່າເຮົາຊິກັບມາແລ້ວຈັ່ງຊີ້ນະ ຈັ່ງຊີ້ ເຂົາກໍຮູ້ສຶກຈັ່ງໃດ? ເຂົາກໍເສຍໃຈ ແລ້ວກໍບໍ່ຢາກໃຫ້ກັບ. ເຂົາກໍບໍ່ຢາກໃຫ້ກັບແຫຼະເນາະ. ແມ່ນ. ເພາະວ່າຢູ່ນຳກັນດົນແຫຼະເນາະ. ແມ່ນ. ສ່ວນຫຼາຍ ເລີ່ມສະໜິດກັນຈັ່ງຊີ້ລະ ພໍດີກັບ. ແມ່ນ. ໂອກາດໜ້າເນາະ ນ້ອງດາວເພິ່ນກໍຊິເປີດຮ້ານຂາຍໄກ່ ສຸດທ້າຍບໍ່ມີໃຜອຸດໜູນເນາະພີ່ນ້ອງ ບໍ່ມີໃຜຊື້ເນາະ. ທອດກໍດຳໆເນາະ ບໍ່ມີໃຜຊິກິນເນາະ. ໄປພຸ້ນມີແຕ່ຂາຍຢ່າງດຽວ ບໍ່ໄດ້ນັ້ນນະ ບໍ່ໄດ້ທອດອະ ເປັນຄົນທອດບໍ່ແມ່ນຕິ ຫຼືວ່າ? ເວລາບໍ່ມີໃຜທອດກໍປ່ຽນກັນ. ອໍ ຕ້ອງໄດ້ປ່ຽນກັນທອດຈັ່ງຊີ້ເນາະ. ເງິນເດືອນເດ ເປັນຈັ່ງໃດ? ເຂົາໄລ່ໃຫ້ຈັ່ງໃດ? ເປັນລາຍວັນບໍ່ ຫຼືວ່າເປັນເດືອນບໍ່ ຫຼືວ່າຈັ່ງໃດ? ເປັນເດືອນ. ເດືອນເຂົາໄລ່ເປັນຈັ່ງໃດ? ເທົ່າໃດ? ໄດ້ 12,000 13,000. 12,000 13,000 ອໍ ກໍ ແຕ່ວ່າ ຖ້າວ່າໄລ່ເປັນວັນກໍວັນໜຶ່ງ 300 ເນາະ 400 ເນາະ. 300-400. 300-400 ເນາະ. ໂອ້ ເວລາກິນຢູ່ເດ ຈັ່ງໃດ? ເຮົາກິນເອງບໍ່ ຫຼືວ່າຈັ່ງໃດ? ຊື້ກິນເອງ. ໂອ້ ຊື້ກິນເອງ ກໍເລີຍບໍ່ມີເງິນເກັບ. ແຕ່ນີ້ກັບມາຫຼິ້ນສົງການແລ້ວກໍຈຶ່ງຊິໄປຕື່ມບໍ່ ຫຼືວ່າຈັ່ງໃດ? ຫຼືວ່າມາຢູ່ລາວເລີຍບໍ່ ຫຼືວ່າຈັ່ງໃດ? ຍັງຊິໄປ ໃຫ້ມັນໝົດເດືອນນີ້ກ່ອນ ແລ້ວຄ່ອຍວ່າກັນໄວ້. ຈຶ່ງຕັດສິນໃຈອີກບໍ່? ໂດຍ. ນີ້ພີ່ນ້ອງ ມານັ່ງນີ້ເພິ່ນເອົາກາດມາໃຫ້ເນາະ ເປັນບັດເຊີນບັດຊວນພີ່ນ້ອງ. ນີ້ຂອງນ້ອງດາວກໍມີບໍ່? ເພິ່ນຫາກໍມາໃຫ້ໃໝ່ໆນີ້ພີ່ນ້ອງນີ້ ຊິໄປງານດອງເນາະ. ເພາະວ່າພ້ອມດ້ວຍຄູ່ຮັກເພິ່ນວ່າ ນ້ອງດາວເພິ່ນກໍມີເນາະ ເພິ່ນຫາກໍມາສົ່ງໃໝ່ໆເນາະພີ່ນ້ອງນີ້. ໂອ້ ໃຫ້ໜັກໂຄກ. ກໍເພິ່ນກໍ ຊິມີງານແຕ່ງເນາະພີ່ນ້ອງເອີຍ. ເດ ເພິ່ນກໍຊິເຮັດກາດຈັ່ງຊີ້ເນາະ ມາໃຫ້ເນາະ ກໍຊິເປັນວັນຕໍ່ໄປເນາະ ເພິ່ນຊິເຊີນໄປເຕັ້ນເນາະພີ່ນ້ອງ ໄປລຳວົງພີ່ນ້ອງ. ນ້ອງດາວເພິ່ນກໍຊິມີ ບໍ່ໄດ້ລຳວົງເປັນປີ ເປັນ 2 ປີແລ້ວນະ. ດຽວຊິເອົາບັນຍາກາດການລຳວົງໄປເຕັ້ນໄປແດນຂອງນ້ອງດາວມາຝາກໃຫ້ພີ່ນ້ອງເຮົາໄດ້ເບິ່ງແນ່ນອນເນາະພີ່ນ້ອງ. ແລ້ວກໍໃຫ້ນ້ອງດາວເພິ່ນຝາກຫາພີ່ນ້ອງ FC ເຮົາແດ່ ເປັນຈັ່ງໃດເນາະ ຄິດຮອດຄິດເຖິງເປັນຈັ່ງໃດກໍເວົ້າໃຫ້ FC ເຮົາເບິ່ງແດ່ ໃຫ້ຟັງແດ່ເນາະ ເພາະວ່າພີ່ນ້ອງ FC ເພິ່ນກໍຖາມຫຼາຍໆ. ໂດຍ ກໍຢາກຖາມ FC ເນາະ ວ່າ FC ຍັງຈຳນ້ອງດາວໄດ້ບໍ່? ຖ້າ FC ຍັງຈຳນ້ອງດາວໄດ້ ນ້ອງດາວກໍຕ້ອງຂອບຄຸນ FC ຫຼາຍໆເນາະ ທີ່ຍັງບໍ່ລືມນ້ອງດາວ ຍັງຈຳນ້ອງດາວໄດ້ເນາະ. ນ້ອງດາວກະບໍ່ໄດ້ລົງຄລິບຫຼາຍ ນ້ອງດາວກະຄິດຮອດຄິດເຖິງ FC ເຮົາຫຼາຍໆເນາະ. ຈັ່ງໃດກະຝາກເນື້ອຝາກຕົວກັບ FC ແດ່ເດີ. ເນາະ ນີ້ກະນ້ອງດາວເພິ່ນເປັນຈັ່ງໃດເນາະພີ່ນ້ອງ ເຫັນນ້ອງດາວເພິ່ນຄືເກົ່າບໍ່ເນາະ ຫຼືວ່າຂີ້ຮ້າຍກວ່າເກົ່າບໍ່ ຫຼືວ່າງາມກວ່າເກົ່າບໍ່ ຫຼືວ່າຈ່ອຍ ຫຼືວ່າອ້ວນກວ່າເກົ່າບໍ່ ຈັ່ງໃດກະຄອມເມັນມາເດີພີ່ນ້ອງເນາະ. ນ້ອງດາວເພິ່ນກະດີໃຈເນາະ ທີ່ໄດ້ມາລົງຄລິບເນາະ ໃຫ້ພີ່ນ້ອງເຮົາໄດ້ເບິ່ງເນາະ ເພາະວ່າເມື່ອກ່ອນກະບໍ່ມີໂອກາດ ບໍ່ມີເວລາເນາະ. ກະຖືວ່າໄປທຳງານຫັ້ນແຫຼະພີ່ນ້ອງ ຫາເຊົ້າກິນຄ່ຳເນາະ ຢູ່ບ້ານກະຢູ່ບໍ່ໄດ້ຫຍັງເນາະ ບໍ່ມີວຽກເຮັດງານທຳຫຍັງເດ້ພີ່ນ້ອງ. ກໍເລີຍວ່າໄປຊອກຫາວຽກເຮັດງານທຳເນາະ ກະເພິ່ງຈະກັບມາຫຼິ້ນສົງການ ມາກະບໍ່ມີເງິນຕື່ມເນາະ ມາຂາຍແບ້ ຂາຍແບ້ຫຼິ້ນສົງການເນາະພີ່ນ້ອງ. ກະຄືວ່າແຫຼະ ກະຈັ່ງໃດກະຕ້ອງດີອົກດີໃຈເນາະ ທີ່ພີ່ນ້ອງ FC ເຮົາຍັງຄອຍເປັນຫ່ວງເປັນໃຍ ຍັງຄິດຮອດຄິດເຖິງນ້ອງດາວ ນ້ອງຮຸ່ມ ບ່າວເໜືອເນາະ ບໍ່ລືມເນາະພີ່ນ້ອງ. ບ່າວເໜືອ ນ້ອງຮຸ່ມ ນ້ອງດາວກໍຈະພະຍາຍາມເອົາຄລິບເນາະ ມາຝາກມາຕ້ອນໃຫ້ພີ່ນ້ອງໄດ້ເບິ່ງແນ່ນອນເນາະ ນ້ອງດາວເນາະ. ຫາກວ່າມີໂອກາດໄດ້ໄປນຳກັນ ຍັງບໍ່ໄດ້ແຍກໄປທຳງານ ກໍຊິພະຍາຍາມເອົາບັນຍາກາດເນາະ ເອົາຄລິບໄປໃສມາໃສເນາະ ກໍຊິເອົາມາຝາກມາຕ້ອນໃຫ້ພີ່ນ້ອງເຮົາໄດ້ເບິ່ງເຊັ່ນເກົ່າເຊັ່ນເຄີຍແຫຼະເນາະ ນ້ອງດາວເນາະ. ແມ່ນ. ກະດຽວນີ້ກະມາກະຊິມາຫຼິ້ນສົງການເນາະພີ່ນ້ອງ ກະຄືຈຸດປະສົງມາຫຼິ້ນສົງການນັ້ນແຫຼະເນາະ ແລ້ວສົງການແລ້ວຈະຄ່ອຍວ່າກັນຊິໄປທາງໃດຕໍ່ເນາະ. ອັນນີ້ກະຖືວ່າມື້ນີ້ກະດີອົກດີໃຈເນາະ ໄດ້ເອົາຄລິບຂອງນ້ອງດາວມາລົງໃຫ້ພີ່ນ້ອງເຮົາໄດ້ເບິ່ງ ຫວັງວ່າພີ່ນ້ອງ FC ເຮົາກະຊິຫາຍຄິດຮອດຄິດເຖິງນ້ອງດາວເພິ່ນເນາະ. ກະຈັ່ງໃດກະຂໍຝາກພີ່ນ້ອງ FC ເຮົາເນາະ ຕິດຕາມເປັນກຳລັງໃຈໃຫ້ນ້ອງດາວ ນ້ອງບ່າວເໜືອຕະຫຼອດເດີເນາະ. ສຳລັບຄລິບນີ້ກະຊິບໍ່ວ່າຫຍັງຫຼາຍພີ່ນ້ອງ ກະຊິມີພຽງເທົ່ານີ້ເນາະ ໃຫ້ພີ່ນ້ອງເຮົາຢ່າລືມເນາະ ຕິດຕາມຄລິບຕໍ່ໆໄປເນາະ ບ່າວເໜືອ ແລ້ວກະນ້ອງດາວ ນ້ອງຮຸ່ມ ກະຊິເອົາຄລິບອີ່ຫຍັງແດ່ມາຝາກມາຕ້ອນໃຫ້ພີ່ນ້ອງເຮົາໄດ້ເບິ່ງ ກະໃຫ້ພີ່ນ້ອງເຮົາຕິດຕາມຕໍ່ໄປເນາະ ນ້ອງດາວເນາະ. ໂດຍ ສຳລັບຄລິບນີ້ກະຊິມີພຽງເທົ່ານີ້ເນາະ ນ້ອງດາວເນາະ. ພົບກັນຄລິບໜ້າພີ່ນ້ອງເອີຍ. ສຳລັບຄລິບນີ້ກະຂໍກ່າວຄຳວ່າສະບາຍດີ ບາຍບາຍ.